ອ້າວ ໝານໆ ອີກເນາະ ຕຸ່ມທີສອງ ແພັກຄູ່ເລີຍບາດນີ້ ສອງຂ້າງ. ໂອ້ ເສຍດາຍແຕ່ພະນຽດສອງຂ້າງເນາະ. ຕັ້ງໃຈໄວ້ວ່າຊິທອມນົກໄວ້ຈັກສີ່ຫ້າມື້ ຫຼືວ່າເປັນທິດເນາະ ຈັ່ງຊິໄປຕໍ່. ຜົນສຸດທ້າຍຫຼານກະມາຫາຢາກໄດ້ນົກເນາະ ເພາະວ່າໄດ້ນັດກັບເພິ່ນໄວ້ສອງມື້ສອງວັນ ແລະ ມື້ນີ້ກະເປັນມື້ທີ່ວ່າໄດ້ນັດກັນເນາະ. ຟ້າກະມືດ ຄຶ້ມຝົນມາ ແດດກະບໍ່ອອກ ກະພາເພິ່ນໄປແຫຼະ ຈຳເປັນ. ພໍຮອດຈຸດໃດຈຸດໜຶ່ງເນາະ ພວກເຮົາກະໄດ້ເວລາແຊມພະນຽດເນາະ ຫັກເອົາໃບໄມ້ມາແຊມຕຸ່ມ ເພາະວ່າຕໍ່ຈັ່ງຊີ້ມັນກະບໍ່ຄັກປານໃດ ບໍ່ເຄີຍແຊມເນາະ. ອັນນີ້ກະໃຫ້ຫຼານຫັກເອົາໃບໄມ້ເນາະ ງ່າໄມ້ມາແຊມຕຸ່ມສອງຕຸ່ມທີ່ພວກເພິ່ນຖືເນາະ. ມື້ນີ້ກະຫວັງວ່າຄືຊິໝານໃຫ້ພວກເພິ່ນເນາະ ເພາະວ່າເພິ່ນຢາກໄດ້ນົກຫຼາຍມື້ແລ້ວ ກະບໍ່ມີເວລາພາໄປຕໍ່ແດ່. ຝົນກະຕົກແດ່ ກະຖ້າຝົນແດ່ ກະຍາກວຽກແດ່ນະ. ມື້ນີ້ກະຖືໂອກາດມາເລີຍ ຄຶ້ມຝົນ ຝົນຕົກຈັກໜ່ອຍແດ່ກະມາເລີຍເນາະ. ຫວັງວ່າຊິໝານໃຫ້ພວກເພິ່ນຢູ່ເນາະ ມື້ນີ້ເນາະ ຄິດວ່ານະ. ຕອນນີ້ເພິ່ນກຳລັງຫັກເອົາໃບໄມ້ມາແຊມພະນຽດຢູ່ເນາະ. ຫຼັງຈາກທີ່ວ່າພາກັນຍ່າງມາບັກດົນໆ ເປັນຊົ່ວໂມງແລ້ວເນາະ ຊົ່ວໂມງປາຍພຸ້ນແຫຼະ ກໍພາມາຫ້ອຍຄອນແລກເນາະ. ກໍໂຊກດີທີ່ວ່າໄດ້ຖືກໂຕໜຶ່ງໂຕແລກເນາະ ເພາະວ່າຄອນແລກແດ່ນະ ກໍຖືກໂຕໜຶ່ງ. ນົກກໍເຂົ້າມາຫຼາຍຢູ່ ແຕ່ວ່າພະນຽດຂ້າງນີ້ມັນກໍບໍ່ຄ່ອຍລັ່ນປານໃດ ກໍຍັງ ຂ້າງນີ້ກໍຍັງດີຢູ່ ແຕ່ມັນຖືກເນາະ. ຍ່າງມາດົນເຕີບ ໄດ້ແລ້ວໂຕໜຶ່ງ ກໍຍັງອີກປະມານໂຕໜຶ່ງເນາະ ເພາະວ່າມີຢູ່ສອງຄົນທີ່ວ່າຢາກໄດ້ນົກ ກໍໂຊກດີເນາະ ເພາະວ່າເພິ່ນເຫັນນົກຖືກຕຸ່ມ ເພິ່ນກໍດີໃຈແລ້ວ ເພາະວ່າເປັນຄວາມຫວັງຂອງເພິ່ນທີ່ຍ່າງມາຕັ້ງໄກເຕີບ. ໝານໆ ເນາະ ໂຕແລກແຮ່ງໝານ ຈົນວ່າ 12 ໂມງຈຶ່ງໄດ້ຫ້ອຍນົກ. ມາແຕ່ພາກັນຍ່າງ ມາຟ້າກໍຄຶ້ມ ຝົນກໍຊິຕົກເນາະ. ເຮ ໝານແລ້ວ ໄດ້ແລ້ວໂຕໜຶ່ງ ຍັງອີກໂຕໜຶ່ງເນາະ ເພາະວ່າມາກັນສອງຄົນເດ້ ທີມງານເພິ່ນຢາກໄດ້ນົກ. ໂອເຄ ໝານໆ. ຈາກທີ່ວ່າໄດ້ໂຕແລກແລ້ວ ກໍພາກັນມານັ່ງປະມານ 10 ປາຍນາທີ ກໍມາຢາມເບິ່ງອີກ ຖືກຕຸ່ມໂຕທີສອງເນາະ. ຕຸ່ມນີ້ກໍໄດ້ຢູ່ສອງໂຕເນາະ ໂຕນເບິດສອງຂ້າງ ນົກເຂົ້າມາສີ່ຫ້າໂຕ. ອ້າວ ໝານໆ ອີກເນາະ ຕຸ່ມທີສອງ ແພັກຄູ່ເລີຍບາດນີ້ ສອງຂ້າງ. ໂອ້ ເສຍດາຍແຕ່ພະນຽດສອງຂ້າງເນາະ ຖ້າເປັນພະນຽດສີ່ນີ້ ບາ ນົກເຂົ້າມາຫ້າຫົກໂຕພຸ້ນ ຄືຊິຄັກເນາະ. ໂອເຄ ສ່ຳນີ້ໂອເຄລະ ໝານໆໆໆ. ອ້າວ ທ່ຽງແລ້ວມື້ນີ້ເນາະ ກໍພາລູກພາຫຼານມາກິນເຂົ້າທ່ຽງເຂົ້າເພນເດີ ມື້ນີ້ ຢູ່ຂ້າງໆ ຫ້ອງນີ້ແຫຼະ ຫ້ອຍນົກໄວ້ກໍມາກິນເຂົ້າເນາະ. ຫວັງວ່າກິນເຂົ້າແລ້ວຄືຊິໝານເນາະ. ຕອນນີ້ກໍໃຫ້ຫຼານຫຼົກຂົນນົກລົດເນາະ ຕຽມປີ້ງ ຕຽມຈີ່ກິນເນາະ ຕຽມປີ້ງແຫຼະ ກິນເຂົ້າເພນເນາະ ເຂົ້າທ່ຽງນີ້ກໍເພນແຫຼະ ຢາກເຂົ້າເພື່ອຊິຍ່າງມາຮອດເນາະ. ນີ້ກໍໄຄແນ່ ແຕ່ວ່າໂລ່ງໃຈແລ້ວແຫຼະ ເພາະວ່າໄດ້ນົກທີ່ພວກເພິ່ນຕ້ອງການແດ່ເນາະ ໄດ້ຜູ້ລະໂຕເລີຍເດ້. ມີແຕ່ວ່າລຸ້ນຕອນຊິເມືອບັດນີ້ ຕອນຄ່ຳໆ ເດ້. ສ່ຳນີ້ກະໂອເຄແລ້ວ ຄິດວ່າຊິບໍ່ໄດ້ນົກພໍໂຕເນາະ ຟ້າກະຄຶ້ມ ຝົນກະຕົກ ມື້ນີ້ກະແດດອອກໜ້ອຍໜຶ່ງເນາະ. ໂອເຄແລ້ວ ໂລ່ງໃຈແລ້ວບັດນີ້ ໄດ້ແລ້ວ. ອັນນີ້ກະເອົາມາປີ້ງມາຈີ່ເນາະ ລົດ ເພາະວ່າໄດ້ສາມສີ່ໂຕແລ້ວ. ໂອເຄຊັ້ນ ອ້າວ ໝານໆ ຫອມແລງເນາະ ກິນເຂົ້າເພນແລ້ວ ຫຼັງໝານໂຕໜຶ່ງເຂົ້າມາ. ຕຸ່ມໂຕນີ້ກຳລັງຖືກໂຕໜຶ່ງເນາະ ໝານຫອມແລງບໍ່ ຕຸ່ມໂຕນີ້ ນົກໃສ່ຂົນປ່ຽນຂົນໃໝ່ເນາະ ນົກຕໍ່ມັນບໍ່ຢາກຮ້ອງປານໃດ. ໂອເຄ ຖືກໂຕໜຶ່ງ ໂອເຄລະ. ຈາກທີ່ວ່າກິນເຂົ້າກິນນ້ຳແລ້ວເນາະ ຫ້ອຍນົກໄວ້ກະຖືກຢູ່ໂຕໜຶ່ງ ແລ້ວກະນັ່ງປະມານຊົ່ວໂມງປາຍ ກະມີນົກຢູ່ສອງໂຕ ລົງຍາກໆ ຜົນສຸດທ້າຍກະໄປລົງ ກະລົງໂຕນົກທີ່ວ່າບໍ່ຮ້ອງປານໃດເນາະ ແຕ່ວ່າກະໝານກວ່າໝູ່ເນາະ. ຖືກໄປໂຕໜຶ່ງ ແລ້ວກະຕາເວັນກະເລີ່ມຄ່ຳຄ່ອຍລົງມາ ພວກເຮົາກະເລີຍເອົານົກມາເອົາໄວ້ ແລ້ວກະຈຳເປັນຕ້ອງໄດ້ຍ່າງເມືອ ເພາະວ່າທາງເມືອກະໄກເປັນໄກເນາະ.